ຈົ້າຮູ້ບໍ່ວ່າເຈົ້າສາມາດເຮັດອາດເວີກງາມໆ ເພື່ອໂປຣໂມດສິນຄ້າຂອງເຈົ້າ ຫຼື ອີ່ຫຍັງກໍຕາມແຕ່ທີ່ເຈົ້າຕ້ອງການເຮັດ ດ້ວຍມືຖືເຄື່ອງດຽວ ແລະ ທີ່ສຳຄັນ ມັນຟຣີ. ສະໜັບສະໜູນຫຼັກໂດຍ ສະຖາບັນການເງິນຈຸລະພາກທີ່ຮັບເງິນຝາກເອກພັດທະນາ. ຮ່ວມສະໜັບສະໜູນໂດຍ ໂຢເກີດຄອບຄົວ ຊາເມຄໍລາເຈນ ຄໍລາເຈນ 10,000 ມິນລີກຣາມ. ໂອເຄ ສຳລັບມື້ນີ້ ຂ້າພະເຈົ້າ ໝູ ໂອເຄກູ ຈະມາບອກວິທີເຮັດອາດເວີກງາມໆ ແຕ່ອາດຈະບໍ່ເຖິງຂັ້ນລະດັບມືອາຊີບທີ່ເຂົາເຈົ້າເຮັດກັນ ແຕ່ວ່າມັນສາມາດຊ່ວຍໃຫ້ເຈົ້າສາມາດໄປເຮັດໂປຣໂມດສິນຄ້າຂອງເຈົ້າ ຫຼືວ່າມື້ໜຶ່ງທີ່ເຈົ້າໄດ້ໄປຖ່າຍຮູບງາມໆ ແລ້ວຢາກຂຽນແຄບຊັນໃສ່ຮູບເຈົ້າມ່ວນໆ ຂຽນກອນ ຂຽນຄຳຄົມຕ່າງໆໃສ່ຮູບ ເຈົ້າສາມາດເຮັດໃຫ້ມັນງາມໄດ້ ແລະ ອີກຢ່າງມັນຟຣີ ແລະ ໃຊ້ພຽງໂທລະສັບມືຖືເຄື່ອງດຽວກໍໄດ້. ມັນເປັນແອັບຕົວໜຶ່ງທີ່ຊື່ວ່າ Canva CANVA ນະ Canva ເຮົາອ່ານວ່າ Canva ສາມາດດາວໂຫຼດໄດ້ທັງ iOS ກັບ Android. ດຽວເຮົາຈະພາໄປເບິ່ງໜ້າຕາຂອງມັນເລີຍ. ໂອເຄ ແອັບທີ່ເຮົາຈະໃຊ້ກໍຄື Canva ພຽງແຕ່ເຮົາກົດເຂົ້າໄປໃນແອັບຂອງມັນ ຫຼັງຈາກທີ່ເຮົາດາວໂຫຼດແລ້ວ Create professional looking design from free template. ໂອເຄ ຖ້າເຮົາຢາກເຮັດໂພສລົງ Facebook ຕິກເຂົ້າໃສ່ Facebook ນະ ເຂົ້າໄປທີ່ blank ຕາມຕົວໃໝ່. ໂອເຄ ມາລະ ມາຮອດໜ້າການເຮັດວຽກຂອງເຮົາເນາະ. ໃນຕົວແອັບນີ້ຈະມີຂໍ້ດີຢ່າງໜຶ່ງ ກໍຄືສິ່ງທີ່ດີເລີດປະເສີດສີຂອງມັນເລີຍ ກໍຄືຮູບທີ່ມັນໃຫ້ມາເນາະ. ໂອເຄ ຮູບທີ່ມັນໃຫ້ມາເປັນຮູບຟຣີ ເຮົາສາມາດເສີດໄດ້. ສົມມຸດເຮົາຢາກເວົ້າກ່ຽວກັບເລື່ອງຂອງ milk ສົມມຸດຊິເວົ້າວ່າ ກິນນົມທຸກມື້ສຸຂະພາບຈະດີ ປະມານນີ້. ເຮົາສາມາດເລືອກໄດ້ຮູບເນາະ ມັນເປັນຮູບຟຣີຫຼາຍ. ໂຕທີ່ມີມົງກຸດອີ່ຫຍັງຊີ້ ກໍຈະໄດ້ເສຍເງິນ ແລ້ວກໍບາງໂຕມັນກໍຈະຂຶ້ນເປັນລາຄາອີ່ຫຍັງມາໃຫ້ເຮົາເນາະ. ເອົາຮູບໃດເນາະ? ໂອເຄ ຮູບນີ້ ເຮົາສາມາດຫຍັບຂະຫຍາຍ ຫຼື ຫຍໍ້ມັນໄດ້ເນາະ ໂດຍການຈິ້ມໄປໃສ່ສີ່ຫຼ່ຽມ ຈິ້ມໄປໃສ່ຕົວນີ້ ຫຼືວ່າຂະຫຍາຍໃຫ້ມັນໃຫຍ່ດ້ວຍໃສ່ວົງວົນຢູ່ແຈ ເລື່ອນຂຶ້ນເລື່ອນລົງໄດ້. ສົມມຸດປະມານນີ້ ແຕ່ວ່າຂໍ້ເສຍກໍຄື ຄັນຢາກໃຫ້ມັນໃຫຍ່ ເຮົາກໍຕ້ອງໄດ້ຫຍັບຫາມຸມມັນກ່ອນ. ຮຽບຮ້ອຍເນາະ. ແລ້ວບາດນີ້ເຮົາຢາກໃສ່ຂໍ້ຄວາມເນາະ ເຮົາກໍມາກົດໃສ່ຕົວບວກຄືເກົ່າ ແລ້ວກໍ text add some text ເນາະ. ຮຽບຮ້ອຍ ດຶງ ຫຍັບມັນ ເຮົາສາມາດປັບຂະໜາດໄດ້ເນາະ ຢູ່ເລກ 88 ນີ້ເຮົາປັບລົງໄດ້ ຈຶດ ຂຽນເປັນພາສາລາວໃສ່ ກິນນົມທຸກມື້ ດີຕໍ່ສຸຂະພາບ ແລະ ຊົງຜົມ. ຈາກທີ່ແລ້ວແລ້ວ ເຮົາກໍມາຄລິກໃສ່ Done DONE ຢູ່ນີ້. ບາດນີ້ເຮົາຢາກເຊບເຮັດຈັ່ງໃດ? ຢາກເຊບລົງເປັນໄຟລ໌ຮູບເຮັດຈັ່ງໃດ? ກໍພຽງແຕ່ມາຄລິກໃສ່ຕົວເປັນລູກສອນລົງນີ້ ຫຼືວ່າຢາກແຊໄປເລີຍກໍໄດ້ ແຊໄປ Facebook Messenger Facebook ຫຍັງກໍໄດ້ ແຕ່ວ່າເຮົາແນະນຳໃຫ້ເຊບໄວ້ກ່ອນເນາະ ຖ້າມັນເຣນເດີໜ້ອຍໜຶ່ງ. ຮຽບຮ້ອຍ Save to Camera Roll. ເຮົາໄປເຂົ້າເບິ່ງຮູບຂອງເຮົາ ປຶບ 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 ເຂົ້າໂຟໂຕ້ ນີ້. ຂໍ້ດີຂອງໂຕນີ້ກໍຄື ບັນຫາຂອງຫຼາຍໆຄົນທີ່ໃຊ້ iPhone ເນາະ ບັນຫາຫຼາຍໆຄົນທີ່ໃຊ້ iPhone ລະບົບປະຕິບັດການ iOS ນີ້ ບັນຫາກໍຄືໂຕຟອນພາສາລາວມັນບໍ່ງາມ ມັນເປັນຟອນໂຄ້ງໆ. ແຕ່ວ່າໂຕນີ້ ເວລາເຮົາເຣນເດີອອກມາ ຫຼືວ່າເອັກສະພອດອອກມາແລ້ວ ມັນເປັນຟອນແບບນີ້ໃຫ້ເຮົາ ມັນງາມ. ແຕ່ວ່າມັນກະມີຂໍ້ຍົກເວັ້ນຢ່າງໜຶ່ງສຳລັບຜູ້ໃຊ້ iPhone. ສຳລັບຄົນໃຊ້ Android ໜ້າຈະບໍ່ມີບັນຫາ ເພາະວ່າຟອນພາສາລາວເຮົາເປັນຟອນເພັດສະຫຼາດຢູ່ແລ້ວ. ບັນຫາຂອງມັນຄື ຖ້າເຮົາໃຊ້ຮູບທີ່ເຮົາຖ່າຍເອງ ແລ້ວເຮົາໄປຂຽນໜັງສືພາສາລາວໃສ່ ໂຕໜັງສືຈະເປັນຄືເກົ່າເນາະ. ດຽວເຮົາຈະທົດລອງໃຫ້ເບິ່ງ. ໂອເຄ ເພີ່ມຮູບເຂົ້າມາ ເຊິ່ງເປັນຮູບທີ່ເຮົາຖ່າຍມາເອງ. ເອົາຮູບນີ້ ໂອເຄ ສົມມຸດເຮົາໄດ້ຮູບນີ້ມາຮຽບຮ້ອຍເນາະ. ດອນໄປກ່ອນ ໄດ້ຮູບນີ້ມາປຶບ ຂະຫຍາຍໃສ່ ແລ້ວເຮົາຢາກຂຽນໂຕໜັງສືໃສ່. ບັນຫາມັນຈະເກີດຖ້າເຮົາໃຊ້ຮູບຂອງເຮົາເອງເນາະ. ໂອເຄ ແອັດເທັກເຂົ້າໄປ. ດຽວ ຫຍັບຂະໜາດມັນລົງກ່ອນ. ອາລົມຂ້ອຍບໍ່ໄດ້ດີຄືໜ້າຕາ. ຂຽນຈັ່ງຊີ້ໃສ່. ໂອເຄ ນີ້ ແລ້ວເຮົາເຣນເດີມັນບາດນີ້ ຫຼືວ່າເອັກສະປອດລະ ຕິດຄຳວ່າເຣນເດີຈາກການ ເພາະວ່າເຮົາ ສ່ວນຫຼາຍເຮົາຕັດຕໍ່ວິດີໂອ ກໍເລີຍຕິດຄຳນີ້. ບາດນີ້ເຮົາມາເບິ່ງຄາເມຣາໂຣ ວິ ມາລະ ມາລະ ຈຶບເນາະ. ສິ່ງທີ່ເຮົາເຫັນກໍຄືໂຕໜັງສືມັນເປັນແບບນີ້. ໂຕໜັງສືແບບນີ້ກໍບໍ່ແມ່ນວ່າບໍ່ງາມເລີຍ ແຕ່ບໍ່ຄ່ອຍມັກເນາະ. ວິທີແກ້ໄຂເຮົາມີໃຫ້ ດຽວ ແຕ່ຕ້ອງໄດ້ລຶບອອກຄືນກ່ອນ ລຶບອອກເບິດ. ໂອເຄ ເພີ່ມຮູບ ເຮົາຕ້ອງເອົາຮູບໃດກໍໄດ້ຈາກຂອງແອັບທີ່ມັນໃຫ້ມານີ້. ຮູບໃດ ເອົາຮູບນີ້ກໍໄດ້. ເອົາເຂົ້າມາຮຽບຮ້ອຍ ຂະຫຍາຍມັນໃຫ້ມັນ ຫຍໍ້ມັນໃຫ້ມັນນ້ອຍໆ. ຫຼັງຈາກນັ້ນເຮົາກໍເພີ່ມຮູບເຂົ້າມາໃໝ່ ເປັນຮູບຂອງເຮົາເອງ. ແລ້ວເອົາມາທັບຮູບທີ່ມັນໃຫ້. ໂອເຄ ຮຽບຮ້ອຍເນາະ. ຫຼັງຈາກນັ້ນກໍຂຽນຕົວໜັງສືໃສ່ ຫຍັບຂະໜາດ ໂຕໜັງສືສາມາດເລືອກສີໄດ້ເນາະ ໂດຍການກົດໃສ່ອັນໂຕເປັນສີດຳຢູ່ນີ້. ເຮົາສາມາດໃສ່ເປັນສີໃດດີເນາະ? ສີບົວກໍໄດ້. ຫຍັບໃສ່ເນາະ. ແລ້ວຂຽນໃສ່ວ່າ ຄວາມໄວ້ໃຈນີ້ໃຫ້ໄດ້ແຕ່ ດຽວ ແອັດເອົາມາອີກ ຊິເອົາໂຕອື່ນໃຫ້ມັນໃຫຍ່ກວ່ານີ້. ອອກ ຕຶບ ເທື່ອດຽວ. ຫຼືວ່າຖ້າຜູ້ໃດຂາຍເສື້ອຜ້າ ກະຖ່າຍຮູບເສື້ອຜ້າຕົວເອງມາ ແລ້ວກະຂຽນ ເຮັດເປັນລາຄອກລາຄາອີ່ຫຍັງກະໄດ້ເນາະ. ສົມມຸດແບບນີ້ ບາດນີ້ເຮົາຊິເອັກສະພອດອອກມາໃຫ້ເປັນໄຟລ໌ຮູບ ຊຶບ. ໂອເຄ ວັນນີ້ໄປເບິ່ງທີ່ Camera Raw ໄດ້ ນີ້ ນີ້ ເຫັນບໍ່? ນີ້ວິທີແກ້ໄຂເລື່ອງຟອນຕົວໜັງສືຂອງເຮົາ ເຮົາເຮັດຈັ່ງຊີ້ ສຳລັບຜູ້ທີ່ໃຊ້ iPhone ເນາະ. ສຳລັບມື້ນີ້ກໍຖືວ່າເທັກນິກຕົວນີ້ເຮົາເອົາມາຝາກເນາະ ໃຫ້ຄົນທີ່ຍັງບໍ່ທັນຮູ້ໄດ້ນຳໄປໃຊ້ ກໍໜ້າຈະເປັນປະໂຫຍດສຳລັບຫຼາຍໆຄົນ ເພາະວ່າແອັບມັນກໍໃຊ້ຟຣີ ບໍ່ຕ້ອງເສຍເງິນຫຍັງຫຼາຍ ແລ້ວເຮົາກໍສາມາດເລົ່າເລື່ອງ ສົມມຸດວ່າ ເອີຍ ເຮົາໄປທ່ຽວສະຖານທີ່ງາມໆ ເຮົາໃຊ້ໂທລະສັບຖ່າຍມາ ຊິເອົາໄປເຂົ້າຄອມກ່ອນ ແລ້ວຈຶ່ງເຮັດຕົວໜັງສື ກໍອາດຈະຊັກຊ້າເສຍເວລາ, ແຕ່ອັນນີ້ມີແອັບທີ່ສາມາດເຮັດໃຫ້ໄດ້ໃນມືຖື. ເຖິງວ່າຟອນອາດຈະບໍ່ຫຼາກຫຼາຍ ຫຼືແບບວ່າລູກຫຼິ້ນອາດຈະບໍ່ຫຼວງຫຼາຍຄືກັບຢູ່ໃນຄອມ ຫຼືວ່າເຄື່ອງທີ່ເຮົາໃຊ້, ສ່ວນຫຼາຍເຮົາໃຊ້ໂປຣແກຣມ Illustrator ບໍ Photoshop ຫຍັງຊີ້, ແຕ່ມັນກໍຊ່ວຍໃຫ້ເຮົາເຮັດພາບ ແລ້ວກໍມີແຄບຊັນງາມໆ, ເຮັດອາດເວີກ ສາມາດເອົາໄປປະຍຸກໃຊ້ໃນກັບການຂາຍເຄື່ອງຂອງເຮົາບໍ, ເຮົາຂາຍຜັກຂາຍຫຍັງ ຖ່າຍລົງແລ້ວຂຽນຕົວໜັງສືໃສ່ດ້ານຂ້າງ, ຈັດມັນງາມໆ, ໃສ່ສິລະປະເຂົ້າໄປໜ້ອຍໜຶ່ງ ດີກ່ອນທີ່ວ່າຖ່າຍຮູບແລ້ວກໍຂຽນຕົວໜັງສືທັບໃສ່ໃນຮູບ. ແອັບຕົວນີ້ຖືວ່າຊ່ວຍທ່ານໄດ້, ເອົາລອງໄປໃຊ້ ລອງຫັດໃຊ້ ລອງຫຼິ້ນເບິ່ງ. ຖືວ່າມື້ນີ້ກໍຈົບກັນໄປ, ໄວ້ໂອກາດໜ້າເຮົາຈະນຳແອັບຕົວໃໝ່ ຫຼືວ່າໂປຣແກຣມອີ່ຫຍັງ ໂປຣແກຣມອີ່ຫຍັງທີ່ມັນໃຊ້ໄດ້ຟຣີ, ເຮົາຈະເນັ້ນໃຫ້ໃຊ້ໄດ້ຟຣີ, ເຮົາຊິເອົາມາແບ່ງປັນໃຫ້ທ່ານຜູ້ຊົມໄດ້ຮຽນຮູ້ນຳກັນຕື່ມ. ຝາກກົດໄລ Facebook Fan Page ຂອງເຮົາ OK Good Production ເນາະ, ຝາກກົດ Subscribe YouTube Channel ຂອງເຮົານຳເນາະ. ຖ້າມັກແຊໃຫ້ໝູ່ ເພື່ອເປັນກຳລັງໃຈໃຫ້ເຮົາ, ໃຫ້ມີຄົນເຂົ້າມາຫຼາຍ, ໃຫ້ເປັນກຳລັງໃຈໃຫ້ເຮົາໄດ້ເຮັດຄລິບອອກໄປຫຼາຍໆ. ຂໍຂອບໃຈ.